ສະບາຍດີພີ່ນ້ອງ ສະຫວັດດີຄັບ ພໍ່ແມ່ພີ່ນ້ອງທາງຝັ່ງໄທເນາະຄັບເນາະ. ຝາກກົດໄລກົດແຊແດ່ເດີຄັບ ກົດຕິດຕາມແດ່ເດີຄັບ. ບ້ານໃກ້ເຮືອນຄຽງເຮົາເນາະ ພີ່ນ້ອງສອງຝັ່ງຂອງລາວໄທເຮົາເນາະ ຢູ່ໃກ້ໆກັນແຫຼະເນາະ ແຖວນາສີນວນກໍແລ້ວແຕ່ເນາະ. ຝາກກົດໄລກົດແຊແດ່ເດີຄັບ ພີ່ນ້ອງທາງຝັ່ງລາວຄືກັນເດີ. ຝາກກົດໄລກົດແຊແດ່ເດີ. ຕຳເຕົ້າເຂົ້າປຸ້ນມື້ນີ້ ມື້ວານນີ້ກິນອັນນ່າ ເລືອດແປງເນາະ. ມື້ນີ້ມາກິນຕຳເຂົ້າປຸ້ນໃສ່ຕີນໄກ່ ບັກຫຼາຍໆ ພີ່ນ້ອງ. ມາໃສ່ກັນເລີຍເດີບາດນີ້ ຢາກກໍໄດ້. ຄັກຂະໜາດ ຕີນໄກ່. ອັນໃດພໍບົດໄດ້ກໍບົດເນາະ ອັນໃດບໍ່ໄດ້ກໍບໍ່ບົດເດ້. ຄຳໃຫຍ່ໆ ເຜັດໆ. ໝາກເລັ່ນໃສ່ບາດ. ລົດຊາດດີຂະໜາດ ເຂົ້າກັນພີ່ນ້ອງ. ເຢັກເລີຍລະບາດນີ້. ບໍ່ຕ້ອງເອົາຫຍັງຫຼາຍພີ່ນ້ອງເອີຍ ກິນກະໂລດ ກິນແບບບ້ານໆເຮົາເນາະ. ຕີນໄກ່. ເຫຼືອແຕ່ໝາກພິກພີ່ນ້ອງເອີຍ. ກິນເທົ່າໃດແຊບເທົ່ານັ້ນພີ່ນ້ອງ. ຄລິບນີ້ຖືວ່າສຳເລັດຄືກັນເນາະພີ່ນ້ອງເນາະ ເບິດຄືກັນ ແຊບຄືກັນ. ເອົາ ຝາກອີກເທື່ອໜຶ່ງເດີພີ່ນ້ອງເດີ ຝາກຕິດຕາມເນາະ ກົດໄລກົດແຊ ມັກໃຫ້ເຮັດຄລິບຫຍັງເນາະ ຄອມເມັນມາໄດ້ໃຕ້ຄລິບເດີພີ່ນ້ອງເດີ ກົດຕິດຕາມ ກົດຊັບສະໄຄຣບ໌ນຳພີ່ນ້ອງເອີຍ ຈັ່ງບໍ່ໄດ້ພາດຄລິບຕໍ່ໄປເນາະ. ບາດນີ້ກໍຊິອຳລາພາຈາກເດີພີ່ນ້ອງເອີຍ ຂໍກ່າວຄຳວ່າ ສະບາຍດີ.